ຫຼວງພະບາງ ລວມທັງທ່ານ ສສ ດ້ວຍ ກໍຢືນຢັນວ່າທາງຄະນະມະນຸສະຍະສາດນີ້ພ້ອມທີ່ຈະຂັບເຄື່ອນງານທຸກຢ່າງຕາມນະໂຍບາຍຂອງມະຫາວິທະຍາໄລ ພາຍໃຕ້ການນຳຂອງພະເດດພະຄຸນ ສາດສະດາຈານ ດຣ. ພະພົມ ວັດຊະລະທີລາຈານ ທີ່ໄດ້ມອບໃຫ້ພະເດດພະຄຸນ ຮອງສາດສະດາຈານ ດຣ. ພະເທບ ວັດຊະລະສາລະບັນດິດ ພ້ອມກັບຮອງອະທິການບໍດີວິທະຍາເຂດຕ່າງໆ ທີ່ຢູ່ໃນພາກອີສານນະຄັບ ໃຫ້ງານເນີ້ຍເກີດຂຶ້ນໃຫ້ໄດ້ ເປັນການຕໍ່ຍອດນິສິດລາວທີ່ມີຢູ່ແລ້ວທົ່ວປະເທດສ່ວນກາງເນີ້ຍ ຕອນນີ້ມີຢູ່ເກືອບ 100 ນະຄັບ ໂດຍສະເພາະໃນຄະນະມະນຸດກໍປະມານ 50 ນະຄັບ ໃນ 50 ນີ້ເປັນຄະລືຫັດຢູ່ປະມານແປດ ນອກນັ້ນເປັນພະເປັນເນນໝົດ ກໍຢືນຢັນວ່ານາຍົກອົງກອນນິສິດປັດຈຸບັນເນີ້ຍເປັນລາວຄັບ ພະເດດພະຄຸນ ພະ Venerable ບຸນມີ ກັບ ສຸວັນນະລາດ ຈາກຈຳປາສັກ ທຳງານເຂັ້ມແຂງມາກ ດັ່ງນັ້ນຈຶ່ງຂໍຢືນຢັນວ່າຄະນະມະນຸດຍິນດີ ພາຍໃຕ້ການນຳຂອງພະເດດພະຄຸນ ແລະກໍຜູ້ບໍລິຫານທັງໝົດ ທັງສ່ວນກາງ ແລະ ສ່ວນພູມິພາກ ທີ່ຈະຂັບເຄື່ອນງານນີ້ໃຫ້ເກີດຜົນສຳເລັດໃຫ້ໄດ້ ຕາມເປົ້າໝາຍ ຕາມນະໂຍບາຍຂອງມະຫາວິທະຍາໄລຄັບ ຂອບພະຄຸນມາກຄັບ. ຂອບຄຸນນະ ກໍຕ້ອງມີເວລາ ຕ້ອງມີເວລາ ແລ້ວກໍໄປເດີນດູ ແລ້ວກໍເຂົ້າໄປເຊັກ ເຊີນທາງຝ່າຍທາງທ່ານເລີຍນະ ທ່ານຄັບ ເຊີນ. ຂໍນ້ອມນະມັດສະການພະອາຈານໃຫຍ່ທັງສອງເນາະ ທັງຜູ້ບໍລິຫານໃນພຸດທະສາສະໜາຂອງມະຫາວິທະຍາໄລ ທຸກທ່ານທຸກອົງ. ຂ້າພະເຈົ້າກໍໄດ້ຮັບມອບໝາຍຈາກທາງສະພາແຫ່ງຊາດ ກໍຄືທາງແຂວງ ໃຫ້ເຂົ້າຮ່ວມພິທີຕ້ອນຮັບທາງຄະນະຜູ້ແທນຂອງມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ນຳພາໂດຍອາຈານໃຫຍ່ເນາະ ເພິ່ນມາຮ່ວມ ມາຢ້ຽມຢາມຫຼວງພະບາງຊຸດນີ້ນີ້ ກໍຖືວ່າ ກໍພ້ອມທັງໄດ້ຮັບຟັງການໂອ້ລົມຂອງທ່ານ ກໍເຫັນໄດ້ວ່າການມາຢ້ຽມຢາມ ມາເຮັດວຽກຢູ່ ສປປ ລາວ ກໍຄືຫຼວງພະບາງ ມື້ນີ້ນີ້ສຸດທີ່ມີຄວາມໝາຍສຳຄັນ ເພາະວ່າໃຈກາງນັ້ນມັນໄດ້ມາເຊັນ MOU ລະຫວ່າງທາງຝ່າຍລາວເນາະ ໂດຍສະເພາະໃນອົງການສາສະໜາ ກໍຄືກັບອັນລັດຖະບານ ກໍຄືທາງຝ່າຍເບື້ອງໄທພຸ້ນ. ອັນນີ້ຈະເປັນການເສີມສ້າງຄວາມສາມັກຄີອັນມີມາແຕ່ດຶກດຳບັນລະຫວ່າງລາວໄທ ໄທລາວ ໂດຍສະເພາະແມ່ນຢູ່ໃນແງ່ໃນການພັດທະນາຊັບພະຍາກອນມະນຸດ. ແລ້ວມື້ນີ້ເນາະ ພວກທ່ານກໍໄດ້ມາທີ່ວັດອັນປ່າຜາອູຂອງເຮົານີ້ ມາວັດປ່າຜາອູ ຄືສາທຸໃຫຍ່ອ່ອນແກ້ວໄດ້ລາຍງານຫັ້ນແຫຼະ ມັນແມ່ນຮາກຖານທຳອິດທີ່ໄດ້ສ້າງຊັບພະຍາກອນມະນຸດ ໂດຍສະເພາະລະແມ່ນໄດ້ນຳເອົາລູກເອົາຫຼານ ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວແຂວງຫຼວງພະບາງ ມາສຶກສາອົບຮົມ ມາບວດຢູ່ໃນວັດນີ້ ແລ້ວກະໄດ້ຮັບການສຶກສາອົບຮົມຜ່ານມາຫຼາຍລຸ້ນ ແຕ່ວ່າມາຮອດດຽວນີ້ນີ້ ມື້ນີ້ນີ້ເນາະ ເພິ່ນກໍໄດ້ລາຍງານແລ້ວ ເຖິງວ່າບໍ່ໄດ້ປະເມີນ ພວກເຮົາກໍເຫັນວ່າມີຄຸນປະໂຫຍດຫຼາຍທີ່ສຸດສຳລັບການພັດທະນາຊັບພະຍາກອນມະນຸດຢູ່ຫຼວງພະບາງໃນແງ່ພຸດທະສາສະໜາ. ຈັ່ງຊັ້ນລະມາໄດ້ຍິນການເຊັນສັນຍາ MOU ອັນນີ້ຂ້າພະເຈົ້າກໍດີອົກດີໃຈຫຼາຍເນາະ ເພາະວ່າຈະເປີດຊ່ອງທາງໃຫ້ທາງຄູບາພະສົງ ກໍຄືສາມະເນນ ໄດ້ຕໍ່ຍອດ ໄດ້ໄປສຶກສາຮ່ຳຮຽນເນາະ ໃນຫຼາຍພາກວິຊາ ຄືບັນດາທ່ານນັ້ນນະ ໄດ້ມີຄວາມເຫັນມາຫັ້ນແຫຼະ ສາມສີ່ພາກວິຊາ ແລ້ວກໍຍັງມີຫຼາຍ ອາດຈະຕໍ່ຍອດໄປກວ່ານັ້ນ. ຈັ່ງຊັ້ນກໍສະແດງຄວາມດີອົກດີໃຈ ຂໍເປັນກຳລັງໃຈ ແລ້ວກໍຂໍປະກອບສ່ວນຊຸກຍູ້ເຮັດແນວໃດ ເຮັດໃຫ້ MOU ນີ້ປາກົດຜົນເປັນຈິງ. ຂໍຂອບໃຈຫຼາຍໆ. ອັນຂ້ານ້ອຍເອງກໍດີໃຈ ເພາະມັນເປັນການປົດລັອກອີກລັອກໜຶ່ງ ທີ່ຜ່ານໆມາກະນັກຮຽນຈຳນວນໜຶ່ງເພິ່ນກໍໄປ ໃນລັກສະນະດ້ວຍຕົນເອງ ແລ້ວເຮົາກະມາບັດນີ້ເພິ່ນມີ MOU ກັນແບບນັ້ນ ມັນກະ ມັນປົດລັອກໄປອີກລອບໜຶ່ງ. ແຕ່ກະເຮົາກະມາເບິ່ງນຳກັນແຫຼະເນາະ ຄະນະຄູບາອາຈານ ເພາະວ່ານັກຮຽນນັກສຶກສາຂອງພວກເຮົາທຸກວັນນີ້ມັນຫຼຸດລົງ ມັນຫຼຸດລົງ ເພາະວ່າທາງເມືອງໄທ ເພາະວ່າທາງເມືອງລາວ ນັກຮຽນນັກສຶກສານີ້ຫຼຸດລົງ ໂດຍສະເພາະແມ່ນທາງຄະນະສົງຂອງເຮົານີ້ເນາະ ທາງນັກບວດເຮົານີ້ມັນຫຼຸດ ຄືເຂົາບໍ່ຢາກບວດນະອາຈານເນາະ ເຂົາບໍ່ຢາກບວດຫຼາຍແລ້ວ ວ່າຫົນທາງ ໄຟຟ້າ ແມ່ນຫຍັງ ສິ່ງອຳນວຍຄວາມສະດວກທາງນອກມັນຫຼາຍແລ້ວ ມັນໄປຮອດໄປເຖິງເຂດຊົນນະບົດຫຼາຍເທົ່າໃດ ແລ້ວກະຄວາມຈະເລີນໄປຮອດຫຼາຍເທົ່າໃດ ຄົນຊິບວດມັນກະນ້ອຍລົງເທົ່ານັ້ນ. ແຕ່ກະເຮົາເບິ່ງຄວາມເປັນຈິງນຳກັນ ແລະ ຄັນຖ້າວ່າມີເນາະ ມັນກະ ຄັນຖ້າມີ ໄປທາງໃດບໍ່ໄດ້ ກະໄປແຕ່ທາງນັ້ນຫັ້ນແຫຼະເນາະ ແລ້ວກະຊິມີຄວາມສະດວກຫຼາຍຂຶ້ນນະ. ອັນມື້ນີ້ຂ້ານ້ອຍກໍສຸດແສນທີ່ດີໃຈ ອາຈານ ດີໃຈ ດີໃຈ ດີໃຈທີ່ທາງຄູບາອາຈານມາຢ້ຽມຢາມແດ່ ແລ້ວກໍດີໃຈທີ່ທາງຄູບາອາຈານເພິ່ນໄດ້ເຊັນ MOU ກັນມື້ວານ. ຂ້ານ້ອຍກໍໄດ້ຮັບຂ່າວຄືກັນ ກໍຍົກມືສາທຸນຳເພິ່ນ.